ຄືທາງສາວສຸກນີ້ນະ ບໍ່ເຄີຍແຕ່ງງານເນາະ ບໍ່ເຄີຍມີລູກມີເຕົ້າແບບນີ້ນະສາວສຸກ. ຍັງ. ແລະແບບທາງຜູ້ບ່າວເພິ່ນເຂົ້າມາໂອ້ມາລົມນຳ ແບບເພິ່ນເຄີຍມີລູກ ແລ້ວກໍເຄີຍມີເມຍມາກ່ອນແບບນີ້ເດ້ ເຈົ້າຮັບໄດ້ບໍ່? ມາມື້ນີ້ກໍຢູ່ກັບສາວໂສດເນາະທຸກຄົນເນາະ. ກ່ອນອື່ນຊິທັກທາຍເພິ່ນກ່ອນເນາະ. ໂດຍ ສະບາຍດີເດີ. ສະບາຍດີ. ໂດຍ ສະບາຍດີທາງສາວໂສດ. ກ່ອນອື່ນຊິຂໍອະນຸຍາດຖາມຊື່ກ່ອນ ມີຊື່ວ່າແນວໃດນໍ? ຊື່ສຸກ. ສາວສຸກ. ໂດຍ. ອາຍຸຈັກປີ? 29. ອາຍຸ 29 ປີ. ໂດຍ. ໂດຍ ໂດຍ ອາຍຸ 29 ປີ ເຄີຍມີຄອບຄົວບໍ່? ຍັງ. ຍັງບໍ່ເຄີຍມີ. ແມ່ນ. ໂອ້ ເປັນສາວໂສດ ຍັງບໍ່ເຄີຍມີຄອບຄົວທຸກຄົນເລີຍ. ປ້າ ເປັນແນວໃດແບບຍັງບໍ່ທັນພ້ອມບໍ່? ກະຄິດວ່າຊິເອົາແລ້ວມັນແບບ ຈັກໃດ ແບບໃດ ມັນບໍ່ເຂົ້າໃຈບໍ່? ແມ່ນ. ໂອ້ ແຕ່ຄືທາງສາວສຸກກໍເຄີຍໂອ້ລົມຜູ້ບ່າວຢູ່ບໍ່? ກະເຄີຍ. ແຕ່ວ່າຍັງບໍ່ທັນແບບວ່າຕົກລົງປົງໃຈເນາະ. ໂດຍ. ໂດຍ ໂດຍ ໂສດມານີ້ກະດົນແຫຼະ. ກະດົນເຕີບນະ. ແລ້ວມື້ນີ້ຄິດວ່າຢາກມີໃຜສັກຄົນແລ້ວ. ແມ່ນ. ແຕ່ທາງສາວສຸກນີ້ຢາກລົມຜູ້ບ່າວທາງໃດ? ກະບໍ່ວ່າຈຳກັດດອກວ່າທາງນີ້ນະ. ໂດຍ ທາງໃດກໍໄດ້ເບິດບໍ່? ໂດຍ. ອາຍຸເພິ່ນເດສາວສຸກ? ອາຍຸກະປະມານ ປະມານເທົ່າໃດ? ຈັກຊິຈຳກັດຈັ່ງໃດເນາະ ອັນເລື່ອງອາຍຸຫັ້ນນະ ແບບ ໂດຍ ອາຍຸມັນບໍ່ສຳຄັນນະ ມັນສຳຄັນຢູ່ທີ່ແບບຄຳເວົ້າ ຫຼືວ່າເປັນຜູ້ຍົກຜູ້ໃຫຍ່ຫຼາຍກວ່ານີ້ນະ. ຄືສາວສຸກນີ້ມັກຜູ້ໃຫຍ່ເນາະ ມັກຄົນທີ່ເປັນຜູ້ໃຫຍ່ກວ່າ. ໂດຍ. ອາຍຸນີ້ບໍ່ສຳຄັນຢູ່ແລ້ວ. ແມ່ນ. ຄືແບບ FC ຂ້ອຍແບບນີ້ ເພິ່ນກໍຄ່ອນຂ້າງວ່າມີອາຍຸຫຼາຍເດ້ 50-60 ແບບນີ້ຫັ້ນນະ. ໂດຍ. ໂອ້ລົມໄດ້ບໍ່? ໂດຍ ລົມໄດ້. ບໍ່ໄດ້ຕິວ່າເພິ່ນເຖົ້າໄປບໍ່ສາວສຸກ? ກໍມັນຈັກຊິວ່າຈັ່ງໃດເນາະຕອນນີ້ ບາງທີແບບຜູ້ເຖົ້າພັດເຂົ້າໃຈກວ່າໄວລຸ້ນກໍມີເດ້. ໂດຍ ໂດຍ ເນັ້ນຄວາມເຂົ້າໃຈ. ແມ່ນ. ບໍ່ເນັ້ນອາຍຸ. ຖ້າເຂົ້າໃຈກັນແລ້ວ ບາງທີນີ້ເພິ່ນເປັນຜູ້ໃຫຍ່ກວ່າເຮົາເນາະ. ໂດຍ. ເພິ່ນອາດຊິເຂົ້າໃຈກວ່າແບບໄວລຸ້ນເນາະ. ໂດຍ. ໂດຍ ໂດຍ ຄືທາງສາວສຸກນີ້ນະ ບໍ່ເຄີຍແຕ່ງງານເນາະ ບໍ່ເຄີຍມີລູກມີເຕົ້າແບບນີ້ນະສາວສຸກ. ຍັງ. ແລະແບບທາງຜູ້ບ່າວເພິ່ນເຂົ້າມາໂອ້ມາລົມນຳ ແບບເພິ່ນເຄີຍມີລູກ ແລ້ວກໍເຄີຍມີເມຍມາກ່ອນແບບນີ້ເດ້ ເຈົ້າຮັບໄດ້ບໍ່? ອ້າວ ອັນນີ້ເຮົາກໍລົມກັນໄປກ່ອນຫັ້ນນະ. ເພາະວ່າຄັນຖ້າຊິວ່າຮັບບໍ່ໄດ້ ມັນກໍບາງທີບັດລົມກັນເຂົ້າໃຈກັນເດ້ ບັດສົມມຸດຖືກ ໂດຍ ວ່າອັນຮັບໄດ້ ບັດມື້ໜຶ່ງມາຮັບບໍ່ໄດ້ ເນາະ. ມັນກໍຄືຊິເປັນຕົວະກັນເດ້. ໂດຍ ກໍມີແຕ່ວ່າລົມກັນເບິ່ງກ່ອນ. ໂດຍ. ຊິເຂົ້າກັນໄດ້ຫຼືບໍ່ໄດ້ເນາະ ຫຼືວ່າບາງທີທາງສາວສຸກອາດຊິຮັບເພິ່ນບໍ່ໄດ້ ຫຼືທາງເພິ່ນອາດຊິຮັບສາວສຸກບໍ່ໄດ້ກໍມີເນາະ. ໂດຍ. ໂດຍ ໂດຍ ແລະສາວສຸກແບບວ່າຜູ້ຊາຍທີ່ແບບຊິເຂົ້າມາໂອ້ມາລົມເຈົ້ານີ້ນະສາວສຸກ ເພິ່ນຕ້ອງມີນິໄສແບບໃດ ບຸກຄະລິກເພິ່ນ ຫຸ່ນຮອຍໜ້າຕາເພິ່ນແບບນີ້ຫັ້ນນະ? ກະແບບເຂົ້າມາອັນຕ້ອງເປັນຜູ້ໃຫຍ່ ແລ້ວກະບໍ່ແບບ ໂດຍ ບໍ່ຕົວະ. ໂດຍ. ຖ້າແບບເວົ້າແລ້ວກະໃຫ້ເປັນຄຳເວົ້າຫັ້ນນະ. ເວົ້າແລ້ວຕ້ອງເຮັດໃຫ້ໄດ້. ແມ່ນ ຄືຖ້າວ່າເວົ້າໄປແລ້ວກະເວົ້າແຕ່ລົມປາກ ເຮົາກະລົມບໍ່ໄດ້ ເນາະ. ແບບນີ້ ໂດຍ ບໍ່ມີຄວາມຈິງໃຈຕໍ່ກັນເດ້. ໂດຍ ແຕ່ທາງສາວສຸກນີ້ຄິດວ່າຖ້າເຈີຄົນທີ່ແບບເພິ່ນເວົ້າໄດ້ ເພິ່ນເຮັດໄດ້ ແຕ່ທາງສາວສຸກນີ້ພ້ອມຕັດສິນໃຈຊິຄົບຫາກັບເພິ່ນຢູ່ບໍ່? ກະພ້ອມ. ຄັນເຂົ້າໃຈກັນນະ. ໂດຍ ໂດຍ ຖ້າເຂົ້າໃຈກັນກໍຖືວ່າພ້ອມສະຫຼະໂສດໄດ້ເນາະ. ໂດຍ. ຄົບຫາເປັນຊູ້ເປັນແຟນກັນ. ໂດຍ. ແຕ່ປັດຈຸບັນນີ້ເນາະ ທາງສາວສຸກນີ້ເຮັດຫຍັງປັດຈຸບັນນີ້? ອາຊີບວຽກງານ? ກະບໍ່ໄດ້ເຮັດຊ່ວງນີ້ ເພາະວ່າມັນດຳນາ. ດຳແລ້ວແຫຼະ ຕົກຊ່ວງແລ້ງພຸ້ນແຫຼະ. ໂອ້ ດຳນາເປັນແນວໃດ ແລ້ວລະບໍ່? ຫາກະແລ້ວນີ້. ໂອ້ ແລ້ວໄວເນາະ. ໂອ້ ກະຈ້າງເອົາເດ້ ພໍ່ແມ່ເພິ່ນຈ້າງ. ໂດຍ ບໍ່ມີຄົນ. ໂດຍ. ເພິ່ນກໍມີແຕ່ວ່າມື້ໃດລູກເຂີຍຊິມາເຮັດໄຮ່ເຮັດນາໃຫ້. ແມ່ນ. ໂດຍ ໂດຍ ສາວສຸກນີ້ແບບ ສົມມຸດວ່າມື້ໃດມື້ໜຶ່ງເນາະ ສາວສຸກ ເຈົ້ານີ້ມີຄອບມີຄົວແບບນີ້ຫັ້ນນະ ໄປແບບໄປສ້າງໄປສານຳເພິ່ນໄດ້ບໍ່? ກໍໄປໄດ້ ແຕ່ກໍທ່ຽວໄປທ່ຽວມານີ້ແຫຼະ ເພາະວ່າຢູ່ເຮືອນມັນກໍບໍ່ມີໃຜຢູ່ນະ. ເບິ່ງເຮືອນບໍ່ມີຄົນ. ໂດຍ ໂດຍ ໃຜສະຢູ່ນຳພໍ່ນຳແມ່ທຸກມື້ນີ້? ແມ່ເສຍ ພໍ່ນະເອົາເມຍໃໝ່. ອໍ ເພິ່ນກໍເລີຍຢູ່ນຳຄອບຄົວໃໝ່ເພິ່ນ. ອໍ ສະແດງວ່າຢູ່ເຮືອນຢູ່ຊານນີ້ສາວສຸກ. ແມ່ນ. ຄັນວ່າຊິໄປຢູ່ພຸ້ນເລີຍກະຄືຊິບໍ່ໄດ້ເນາະ ເຮົາກໍຄືວ່າ ໂດຍ ປະຖິ້ມທາງນີ້ເນາະ. ໂດຍ. ທ່ຽວໄປທ່ຽວມາ ແລະແບບປະມານແບບຈັກເດືອນ ຄົນທີ່ແບບ ນັບຕັ້ງແຕ່ມື້ນີ້ເນາະ ສາວສຸກເນາະ. ໂດຍ. ທາງສາວສຸກໂອ້ລົມຜູ້ບ່າວນີ້ ຄິດວ່າຈັກມື້ຈັກເດືອນຈັ່ງຊິໃຊ້ສະຖານະຄຳວ່າແຟນ? ກໍຍັງບໍ່ຮູ້ເດ້ ຖ້າວ່າແບບມັນເວົ້າເຂົ້າໃຈກັນກະ ເວລາກໍບໍ່ສຳຄັນດອກ. ໂດຍ ຂຶ້ນຢູ່ກັບການເວົ້າກັນ. ແມ່ນ ການກະທຳຂອງເພິ່ນນັ້ນແຫຼະ. ຍັງແບບວ່າເພິ່ນຕ້ອງເຮັດຫຍັງແດ່ ຈັ່ງແບບຊິໄດ້ໃຈສາວສຸກໄປຄອງນີ້? ກໍບໍ່ຕ້ອງເຮັດຫຍັງຫຼາຍດອກ ກໍແບບໂອ້ລົມກັນ ເຂົ້າໃຈກັນນີ້ແຫຼະ. ມີຫຍັງກໍແບບເວົ້າຕົງໆຫັ້ນນະ. ມີຫຍັງກໍໃຫ້ບອກກັນ ໂດຍ ໃຫ້ເວົ້າກັນຕົງໆ. ແມ່ນ. ບໍ່ແບບບໍ່ອ້ອມຄ້ອມ ຫຼືວ່າບໍ່ຕົວະເນາະ. ໂດຍ. ໂດຍ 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 ແລະສົມມຸດວ່າທາງຜູ້ຊາຍເພິ່ນເນາະ ສາວສຸກ ເຈົ້າມັກຢູ່ບໍ່ຄົນກິນເຫຼົ້າກິນເບຍສູບຢານີ້? ກໍບໍ່ມັກແຫຼະ. ບໍ່ມັກບໍ່? ໂດຍ. ໂອ້ ແຕ່ວ່າ ແຕ່ວ່າເຮົາກໍເລືອກບໍ່ໄດ້ເດ້. ບໍ່? ໂດຍ. ກໍຍັງຖືວ່າໃຫ້ໂອກາດຢູ່ເນາະ. ໂດຍ. ຍັງບໍ່ໄດ້ຕັດ. ແມ່ນ ຖ້າເຮົາວ່າເລືອກ ເຮົາກໍເລືອກບໍ່ໄດ້ດອກວ່າ ໂອ້ຍ ບໍ່ມັກໃຫ້ລາວ ບໍ່ມັກເຮັດນັ້ນເຮັດນີ້ ເຮົາກໍເລືອກຊີວິດຄົນບໍ່ໄດ້. ໂດຍ. ແຕ່ວ່າເຮົາກໍຕ້ອງແບບຍອມຮັບຕາມຄວາມຈິງຫັ້ນແຫຼະ. ຕາມຄວາມເປັນຈິງເນາະ. ແມ່ນ. ເພາະວ່າທຸກມື້ນີ້ ສະໄໝນີ້ກໍຄ່ອນຂ້າງວ່າຫາຍາກເນາະ ຄົນທີ່ວ່າບໍ່ສູບຢາກິນເຫຼົ້າກິນເບຍເນາະ. ແມ່ນ ຫາຍາກ. ແຕ່ກໍແບບກິນໄດ້ເນາະ ສາວສຸກເນາະ ກໍກິນໄດ້ ເວລາງານເນາະ. ແມ່ນ ກໍບໍ່ເຖິງຂັ້ນດອກວ່າບໍ່ໃຫ້ກິນ ແຕ່ໄດ້ກິນ. ໂດຍ. ແຕ່ບໍ່ເຖິງຂັ້ນວ່າຊິກິນ ຈະບໍ່ໄດ້ເຮັດຫຍັງເລີຍຫັ້ນນະ. ໂດຍ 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 ກໍແມ່ນຄວາມສາວສຸກເນາະ. ໂດຍ. ແລ້ວທີນີ້ແບບ ໜ້າທີ່ການງານເພິ່ນເດ ສາວສຸກ ເຈົ້າມັກຜູ້ບ່າວເຮັດອາຊີບຫຍັງ? ກະບໍ່ຮູ້ຄືກັນເດ້ ຈັກຊິເລືອກອັນໃດ ບໍ່ຮູ້ຈັກຊິມັກເຮັດວຽກອີ່ຫຍັງເນາະ. ໂດຍ ເລືອກບໍ່ຖືກ ກໍມີແຕ່ວ່າແລ້ວແຕ່ເນາະ. ໂດຍ ແລ້ວແຕ່ບຸນວາສະໜາ. ໂດຍ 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 ແຕ່ແບບມີຄິດໃນໃຈຢູ່ວ່າ ຢາກໄດ້ຜູ້ບ່າວເຮັດວຽກອັນນີ້ເດ້ ອາຊີບນີ້ເດ້ຫັ້ນນະ ຄິດໄວ້ໃນໃຈຢູ່ບໍ່? ກະ ມັນກະມີບາງຄິດແຫຼະ ແຕ່ເຮົາໄດ້ແຕ່ຄິດຫັ້ນນະ. ໂດຍ ແບບຄວາມຄິດຂອງເຮົາຊື່ໆ ມັນກໍຄືກັນກັບຄວາມຝັນນີ້ແຫຼະ. ໂດຍ ໂດຍ ມື້ນີ້ກໍຖືວ່າມາຮອດເຮືອນຮອດຊານສາວສຸກເນາະ. ແລ້ວທາງສາວສຸກເຄີຍລົງໄປເຮັດວຽກຢູ່ໄທຢູ່ບໍ່? ອັນເຄີຍໄປຫາແຕ່ເອື້ອຍ. ແຕ່ວ່າຍັງບໍ່ເຄີຍເຮັດວຽກ. ແມ່ນ ແຕ່ວ່ານີ້ກໍແລ້ວນາວ່າຊິພາພໍ່ໄປກວດຢູ່ຝັ່ງນັ້ນ. ເພິ່ນເປັນຫຍັງ? ເພິ່ນແບບຕອນແຕ່ກີ້ໄປກວດ ໄປອັນກວດນະ ອີ່ຫຍັງແບບ ເປັນແບບວ່າຕິ່ງຫຍັງຫັ້ນນະ ໃນຂາເດ້ ແລ້ວມັນກິນເລືອດ. ອໍ ແລ້ວໄປຜ່າຕັດ ແລ້ວສົງໄສແບບຮາກອີ່ຫຍັງມັນບໍ່ໝົດຫັ້ນນະ. ແຕ່ວ່າຊິພາເພິ່ນໄປອີກ ທາງເບິ່ງວ່າ ໂດຍ ໝົດເດືອນນີ້ອາດຊິພາເພິ່ນໄປ ບັດອອກ ຫາເຮັດບັດ. ຕ້ອງລໍບັດເນາະ. ໂດຍ. ອໍ ແລ້ວພໍ່ ປັດຈຸບັນນີ້ພໍ່ນີ້ຢູ່ບ້ານໃດ? ຢູ່ບ້ານດຽວກັນບໍ່? ແມ່ ພໍ່ປັດຈຸບັນບ້ານເກີດເພິ່ນນະ ຄົນຢູ່ທ່າມ່ວງ. ທ່າມ່ວງຈະຂຶ້ນມາ. ໂດຍ ເພິ່ນມາເອົາເມຍຢູ່ພີ້. ໂດຍ ໂອ້ ກໍເລີຍວ່າຊິພາເພິ່ນໄປຫາໝໍສິ້ນເດືອນນີ້ເນາະ. ໂດຍ. ຄ່າໃຊ້ຈ່າຍອີ່ຫຍັງສາວສຸກເບິດບໍ່? ແມ່ນ. ໂດຍ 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 ຄັນວ່າຄົນທີ່ແບບຊິເຂົ້າມານີ້ ຕ້ອງຮັບໄດ້ເນາະ ສາວສຸກເນາະ. ໂດຍ. ຄືສາວສຸກນີ້ເບິ່ງແຍງພໍ່ຢູ່ເນາະ ປັດຈຸບັນນີ້ເນາະ. ໂດຍ. ເຮັດໄຮ່ເຮັດນາ ແລະ ສົມມຸດວ່າສາວສຸກຄຸຍຕັ້ງແຕ່ມື້ນີ້ຈົນໄປເຖິງສິ້ນເດືອນນີ້ເນາະ ແບບຜູ້ບ່າວຢາກມາເຈີຢູ່ມຸກຫັ້ນເດຊະ ໄດ້ບໍ່? ໄດ້ ເປັນຫຍັງ ເພາະວ່າກໍເຄີຍທ່ຽວໄປຊື້ເຄື່ອງຢູ່ເດ້. ແຖວມຸກ ແຖວຫຍັງ. ໂດຍ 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 ຊື້ເຄື່ອງມາຂາຍນີ້. ແບບຊື້ມາອັນໃຊ້ໃນເຮືອນນີ້ນະ ແບບປະເພດແຟັບບໍ ສະບູອີ່ຫຍັງນະ. ໂດຍ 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 ໄປຊື້ຢູ່ພຸ້ນມັນຊິຖືກກວ່າບໍ່? ໂດຍ. ຄັນວ່າຜູ້ບ່າວຢາກມາເຈີຢູ່ມຸກ ກໍຄືມາໄດ້ເນາະ. ໂດຍ. ແລະ ສົມມຸດວ່າຄົນແບບບາງຄົນນີ້ນະ ສາວສຸກ ເພິ່ນຢາກມາເຫັນເຮືອນເຫັນຊານ ຢາກມາເຫັນຄວາມເປັນຈິງແບບນີ້ຫັ້ນນະ ມາໄດ້ບໍ່? ກໍມາໄດ້ ຄັນນັດກ່ອນເດ້ ບາງທີແບບບໍ່ຢູ່ ແບບມາເສຍເວລາເພິ່ນເດ້. ຕ້ອງນັດກ່ອນເນາະ. ໂດຍ. ຄັນມາແບບເຊີໄພຣສ໌ໄດ້ນີ້ ອາດຊິບໍ່ເຈີ. ແມ່ນ ບາງທີແບບບໍ່ຢູ່ເຮືອນເດ້. ໂດຍ ໂດຍ. ປັດຈຸບັນນີ້ນີ້ ສາວສຸກນີ້ບໍ່ໄດ້ລົມກັບໃຜບໍ່? ບໍ່ໄດ້ລົມເລີຍ ຈຶ່ງວ່າເປີດໃຈນີ້. ກໍເລີຍວ່າເປີດໃຈຫາຄົນໂອ້ຄົນລົມ. ໂດຍ. ແບບຫາແຄ່ຄົນລົມບໍ່ ສາວສຸກ ຄູ່ຊີວິດເດ້? ກໍຫາໝົດທັງສອງຫັ້ນແຫຼະ ເມື່ອແຕ່ຕອນຫາ ໂດຍ ທຳອິດເຮົາກໍຕ້ອງຫາຄົນລົມກ່ອນ. ໂດຍ. ຈັ່ງຊິໄດ້ຫາຄົນຄູ່ຊີວິດເດ້ຊະ. ຖ້າເປັນເອົາຄູ່ຊີວິດ ຈັກຊິເອົາໃຜຫາ ບໍ່ລົມກັນກ່ອນ. ໂດຍ ກໍແມ່ນຄວາມສາວສຸກເນາະ. ໂດຍ. ແລະ ສົມມຸດວ່າເຈີສາວສຸກ ເຈີແລ້ວຄິດວ່າຄົນນີ້ແຫຼະໃຊ່ນີ້ນະ ເຈົ້ານີ້ພ້ອມບໍ່ ແບບຊິຕັດສິນໃຈແຕ່ງງານກັບເພິ່ນນີ້ນະ? ກໍພ້ອມ. ພ້ອມເນາະ. ເພາະວ່າເຮົາກໍອາຍຸຫຼາຍແລ້ວ. ກະຫຼິ້ນມາກໍຮູ້ໝົດແລ້ວອີ່ຫຍັງກະ. ໂດຍ ກໍຖືວ່າໃຊ້ຊີວິດໂສດມາກໍດົນເຕີບເລີຍເນາະ ສາວສຸກເນາະ. ໂດຍ. ດົນເຕີບເລີຍ ໝູ່ໄດ້ສ້າງຄອບຄົວມາແລ້ວ. ໝູ່ມີລູກມີເຕົ້າເບິດແລ້ວ. ແມ່ນ. ກໍຫວັງວ່າຕໍ່ໄປກໍຄົງຊິເປັນສາວສຸກ ຈັ່ງໃດໃຫ້ພົບພໍ້ເນື້ອຄູ່ຫັ້ນແຫຼະເນາະ. ໂດຍ. ຄົນທີ່ຊິເຂົ້າມາກໍໃຫ້ນິໄສດີເນາະ ເບິ່ງແຍງສາວສຸກໄດ້ ມີຫຍັງກໍຄອຍປຶກສາກັນເນາະ. ໂດຍ. ແລະ ສາວສຸກອອກມາເປີດໃຈໃນມື້ນີ້ ກໍມີຊ່ອງທາງຕິດຕໍ່ໃຫ້ຢູ່ບໍ່? ມີ. ມີຫຍັງແດ່ມື້ນີ້ນະ? ກະມີລາຍ ມີເຟສ. ມີທັງສອງ. ໂດຍ. ແຈກໄດ້ເບິດທັງສອງບໍ່? ໄດ້ໝົດສອງ. ຢ້ານວ່າມີຄວາມລັບອີ່ຫຍັງຢູ່ໃນ ບໍ່ມີ ຖ້າມີບໍ່ເປີດໃຈນີ້. ຢ້ານວ່າ ກໍຄືໂສດແທ້ເນາະ. ໂດຍ. ຄົນທີ່ຊິເຂົ້າມາໂອ້ມາລົມກໍໄວ້ໃຈໄດ້ທຸກຄົນເດີ ສາວສຸກເພິ່ນກໍໂສດຢູ່ປັດຈຸບັນນີ້ ເຂົ້າມາໂອ້ມາລົມເບິ່ງ ມັກບໍ່ມັກກະເນາະ. ໂດຍ. ກິນເຂົ້າເຊົ້າແລ້ວຊະມື້ນີ້ນະ? ຫາກະກິນ. ຫາກະກິນເຂົ້າເຊົ້າ. ໂດຍ. 10 ໂມງປາຍນີ້ເດ້. ແມ່ນ. ເຄີຍກິນເຂົ້າສວຍເດ້. ໂດຍ ໂດຍ. ກິນກັບຫຍັງມື້ນີ້ຫະ? ມື້ນີ້ຫະ ກິນເຂົ້າກັບອັນປີ້ງຊີ້ນ. ໂອ້ ແລ້ວກະຕຳບັກແຕງ. ອາຫານແຊບເລີຍມື້ນີ້. ໂດຍ ໂດຍ. ສົມມຸດວ່າແບບເພິ່ນຊວນໄປທ່ຽວໄດ້ຊະເນາະ ສາວສຸກ ໄປບ້ານເພິ່ນແບບນີ້ຫັ້ນນະ ກ້າໄປບໍ່? ກະກ້າໄປຢູ່ ແຕ່ຄັນແບບມີໝູ່ໄປນຳ. ຕ້ອງ ຖ້າໄປຜູ້ດຽວມັນຈະຊິໄປແນວໃດນະ? ຕ້ອງເອົາໝູ່ໄປນຳ. ຢ່າງໜ້ອຍກໍຄົນໜຶ່ງ. ໂດຍ. ເນາະ ຫຼືວ່າແບບມານັດເຈີກັນ ເນາະ ເຮົາກໍຈັກຊິໄປແນວໃດນະ ຜູ້ດຽວ. ໂດຍ ແມ່ນຄວາມສາວສຸກຢູ່ເນາະ ທາງທີ່ດີນີ້ເພິ່ນເປັນຜູ້ຊາຍ ໃຫ້ເພິ່ນມາຫາດີກວ່າເນາະ. ໂດຍ. ຫຼືວ່ານັດເຈີກັນຢູ່ມຸກກໍໄດ້ເນາະ. ໄດ້. ຄົນລະເຄິ່ງທາງວ່າຊັ້ນຊະ. ແມ່ນລະ. ຄັນວ່າຄຸຍຜູ້ບ່າວທາງໄກນີ້ສາວສຸກ ແບບຄືເພິ່ນນີ້ແບບບໍ່ຄ່ອຍໝັ້ນໃຈໃນໂຕສາວສຸກແບບນີ້ນະ ຢ້ານຄຸຍຜູ້ບ່າວແຖວບ້ານອີ່ຫຍັງແບບນີ້ນະ ເພິ່ນບໍ່ມີຄວາມໝັ້ນໃຈ ຢາກໃຫ້ທາງສາວສຸກນີ້ນະ ອອກມາປິດຄລິບປິດໃຈໃຫ້ເພິ່ນຊະ ອີ່ຫຍັງແບບນີ້ນະ ຖ້າຄຸຍກັນແລ້ວນີ້ໄດ້ບໍ່ແບບນີ້ນະ? ກໍໄດ້ ຄັນແບບເພິ່ນບໍ່ແບບຊື່ສັດກັບເຮົາໄດ້ແຫຼະ ຄືກັບເຮົາຊື່ສັດກັບເພິ່ນນີ້. ໂດຍ. ຖ້າເຮົາປິດໃຈ ໂດຍ ແບບຄຸຍຄົນດຽວ ບັດເຂົາບັດມີຫຼາຍຄົນລົມຫັ້ນນະ. ແຕ່ເຮົາກະ ຖ້າວ່າລົມກັບເຮົາຄົນດຽວ ເຮົາກະສາມາດປິດໃຈໄດ້. ກໍຄືປິດໃຈໄດ້ເນາະ ຖ້າເພິ່ນຊື່ສັດກັບສາວສຸກຄົນດຽວເນາະ. ໂດຍ. ໂດຍ ໂດຍ ໜ້າຕາເພິ່ນນີ້ຕ້ອງແບບຈຳກັດວ່າ ຕ້ອງເປັນຄົນຫຼໍ່ເດີ ຈຶ່ງຊິເຂົ້າມາຈີບຂ້ອຍນີ້ນະ ຫຼືວ່າໜ້າຕາແບບໃດກໍໄດ້ສາວສຸກ? ກະບໍ່ເຖິງຂັ້ນວ່າຫຼໍ່ດອກ ກະພໍດີພໍງາມນີ້ແຫຼະ. ພໍດີພໍງາມເນາະ ສ່ຳບ້ານສ່ຳເມືອງ. ໂດຍ. ແບບລູກໜຶ່ງ ລູກສອງ ລູກສາມ ແບບນີ້ເດ້ສາວສຸກ ຈະໂອເຄບໍ່? ກະຄືເຂົາວ່າແຫຼະ ມັນກະ ເຮົາກະເລືອກບໍ່ໄດ້ຫັ້ນນະ. ໂດຍ. ວ່າ ເອີຍ ມີລູກແລ້ວລົມບໍ່ໄດ້ ບໍ່ມີລູກຈຶ່ງລົມ ກໍບໍ່ຈຳກັດ. ບາງທີເນື້ອຄູ່ເຮົາອາດຈະເປັນພໍ່ຮ້າງກໍມີເນາະ. ແມ່ນ. ເຮົາເລືອກບໍ່ໄດ້ດອກວ່າ ໂອ້ຍ ຢາກໄດ້ແຕ່ຜູ້ບ່າວໂສດ. ໂດຍ ເລືອກບໍ່ໄດ້. ບາງທີແບບຄູ່ຊີວິດເຮົາພໍ່ຮ້າງພໍ່ໝ້າຍກໍມີ. ແມ່ນຄວາມສາວສຸກ. ສາວສຸກ ຂ້ອຍກໍມີແບບວ່າ ມີເນາະ ມີ FC ຊິຖາມຕາງໜ້າເພິ່ນເນາະ. ເພິ່ນກໍຄ່ອນຂ້າງວ່າອາຍຸນີ້ປະມານ 60 ປີ. ຕອນນີ້ປັດຈຸບັນນີ້ເນາະ ເພິ່ນກໍຫາພັນລະຍາຢູ່ວ່າຊັ້ນຊະ. ໂດຍ. ຄັນສົມມຸດວ່າຂ້ອຍຕິດຕໍ່ໃຫ້ໂອ້ລົມກັນເນາະ ເພິ່ນຢາກແບບລົມກັນປະມານ 1 ເດືອນນີ້ ສາວສຸກ ເພິ່ນຢາກມາໝັ້ນໄວ້ກ່ອນແບບນີ້ນະ ໄດ້ບໍ່ສຳລັບເຈົ້າ? ກະ ຫຼືວ່າເວລາມັນຍັງສັ້ນຢູ່? ໂດຍ ແບບ ກໍຕອບບໍ່ໄດ້ເລີຍນີ້. ໂດຍ ເພາະວ່າຍັງບໍ່ທັນໄດ້ລົມກັບເພິ່ນຊ້ຳເນາະ. ແມ່ນ. ຍັງບໍ່ທັນຮູ້ ຄັນຊິຕົກລົງກັນໄດ້ ບັດມື້ໜຶ່ງມາບໍ່ໄດ້ ບັດຕະເບາະກັນອີກວ່າ. ແມ່ນຄວາມສາວສຸກ ເນາະ ກໍຊິເສຍຄວາມຮູ້ສຶກຫັ້ນນະ. ໂດຍ ໂດຍ ໂດຍ. ທີ່ບາງທີເພິ່ນມີຄວາມຮູ້ສຶກດີໆ ເຮົາແບບບໍ່ສົນຫັ້ນນະ. ໂດຍ. ເຮົາກໍຊິເສຍຄວາມຮູ້ສຶກເດ້. ກໍມີແຕ່ວ່າໂອ້ລົມກັນເບິ່ງກ່ອນເນາະ. ໂດຍ. ຊິເປັນແນວໃດ ຊິເຂົ້າໃຈກັນບໍ່ ໄປກັນໄດ້ບໍ່ເນາະ. ໂດຍ. ທາງຕິດຕໍ່ກໍມີ LINE ກໍມີ Facebook ທຸກຄົນເດ້ ກໍໂອ້ລົມໄດ້ເນາະ ທັກເຂົ້າມາ ສົນໃຈສາວສຸກ. ຕອນນີ້ປັດຈຸບັນນີ້ອາຍຸ 29 ປີເນາະ. ໂດຍ. ເປັນສາວໂສດ ມື້ນີ້ກໍຖືວ່າເປີດໃຈກວ້າງເລີຍເນາະສາວສຸກ. ໂດຍ. ບໍ່ວ່າຊິຢູ່ທາງປະເທດລາວ ປະເທດໄທ ຫຼືຕ່າງປະເທດ ກໍເຂົ້າມາໂອ້ມາລົມນຳເຈົ້າໄດ້ເນາະ. ໂດຍ. ໂດຍ ໂດຍ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະສາວສຸກເນາະ. ໂດຍ. ກໍມີແຕ່ວ່າໃຫ້ສາວສຸກນີ້ສົມຮັກສົມຫວັງ ຮັກແພງກັນ ໃຫ້ພົບເນື້ອຄູ່ໄວໆເດີສາວສຸກເດີ. ໂດຍ. ໂດຍ ໂດຍ. ກໍຊິຂໍຕົວກັບກ່ອນເດີວັນນີ້ເດີ. ໂດຍ. ໂດຍ. ສະບາຍດີເດີ. ສະບາຍດີ.